ໂທ້ ພີ່ນ້ອງເອີຍເນາະ. ເອົາ ເປີດພາບມາບັດນີ້ ບົດມາບັດນີ້ ລົມມາ ບ່າວຕຽງເພິ່ນຊິເມືອກະລຶມ ພີ່ນ້ອງເອີຍ. ຢ້ານແຕ່ພາຍຸເຂົ້າແລ້ວບັດນີ້ ເຢັນມາເລີຍ ພີ່ນ້ອງເອີຍເນາະ. ແຕ່ເມືອງກະລຶມນີ້ກະ ອາກາດກະຮ້ອນໆ ພີ່ນ້ອງເອີຍເນາະ ບໍ່ຄືເມືອງທ່າແຕງໃດ. ອາກາດເມືອງກະລຶມຊິຮ້ອນ ແຕ່ກໍຍັງບໍ່ທັນຮູ້ວ່າໄປຮອດເມືອງມັນຊິຮ້ອນບໍ່ ພີ່ນ້ອງ. ແຖວບ້ານທົ່ງເຂົ້າທົ່ງແຄນນີ້ຮ້ອນເນາະ ທີ່ບ່າວນົງເຄີຍໄປສ່ຳນັ້ນ ແຕ່ບ່າວນົງບໍ່ເຄີຍໄປຈັກເທື່ອຮອດເມືອງກະລຶມ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີອີກຄັ້ງເດີ ພໍ່ແມ່ພີ່ນ້ອງໝົດຄູ່ສູ່ຄົນ ພີ່ນ້ອງເນາະ ຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຊິອອກເດີນທາງແລ້ວທີມງານ ພີ່ນ້ອງເອີຍ ກະຊິໄດ້ຢູ່ສືບພາລະກິດ. ໂດຍ ສະບາຍເດີນ້ອງເມກເພິ່ນ ພີ່ນ້ອງເນາະ ຕັດຄລິບຢູ່. ສະບາຍດີເດີບ່າວເຈັບ. ໂດຍ ສະບາຍດີ. ມືດຄຶ້ມບໍ່? ບໍ່ມືດດອກ ມັນແຈ້ງຢູ່ ຕັດຢູ່. ໄປປ່າເດີບັດນີ້ເດີ. ໂດຍ ເດີນທາງປອດໄພນີ້ແຫຼະ ຄ່ອຍໄປຄ່ອຍມາ. ໂດຍ ພຽງໄປຮອດຍອດເທິງກ່ອນ. ຊິຄ່ອຍຫຼາຍກໍບໍ່ທັນເດ້ເນາະ ບໍ່ຮອດ. ພຽງໄປລອດປອດໄພ ພີ່ນ້ອງເອີຍເນາະ. ຫຼາຍທ່ຽງຄືນຮອດ ໄກເດ້ ພີ່ນ້ອງເອີຍເນາະ. ແຕ່ບ່າວນົງກໍບໍ່ເຄີຍໄປດອກເມືອງກະລຶມ ໄປແຕ່ຮອດ ສຽດເນາະ. ສຽງຂຶ້ນວ່າ ຮອດທົ່ງແຄນ ຮອດໝ່ອງຕັກຈົກດິນ ບ່ອນຈົກດິນຫັ້ນເດ້ ບ່ອນບໍລິສັດນັ້ນແຫຼະ. ແຕ່ເຮົາກໍເຂົ້າພຸ້ນເລີຍເດ້. ໂດຍ ນັ້ນເລີຍ. ມາແຕ່ໃສອີກອັນນີ້? ມາຊິ ມາໃໝ່ບໍ່? ມາໃໝ່ ເຂົ້າຫ້ອງກໍໄດ້ຫັ້ນ. ເຂົ້າຫ້ອງເລີຍເດ້. ບໍ່ມີ ຮອດບໍລິສັດ ມາໃໝ່ເດ້ນີ້. ພອນສັກ. ຈັກຮອດຊື່ ຮອດພອນສັກເນາະ. ໂດຍ ສະບາຍເດີ. ໄປ ໜຶ່ງ ສອງ ສາມ ສີ່ ຫ້າຄົນ ພີ່ນ້ອງເອີຍເນາະ ໄປ ຫ້າຄົນພໍດີ ພໍດີງາມ. ຍັງບໍ່ຄັບບ່ອນນັ່ງນະ ສີ່ຄົນກະບໍ່ໄຫວດອກ ຈັກຊິນັ່ງບ່ອນໃດ. ເມື່ອຍເດ້ ຂີ່ລົດ ມີເງິນຈັ່ງເອົາອີກຜູ້ລະຄັນ ຜູ້ລະຄັນ ໃຫ້ເວົ້າເຈັບແລ້ວ ກໍຟັນເດ້. ເສຍຜົນບໍ່? ຂາຍກາເຟ ເສຍຜົນນີ້ຊິໄວຢູ່ເນາະ. ເສຍກາຟົງກາເຟແມ່ນຢູ່ແລ້ວ. ຮະ? ລົດ ລົດສະຕາດບໍ່ໄດ້. ເຮີ້ຍ ເປັນຫຍັງ? ອໍ ແບັດ ບໍ່ ປ່ຽນໃໝ່ແລ້ວ ປ່ຽນໃໝ່ແລ້ວ. ປ່ຽນສາກບໍ່? ຫຼືວ່າເປັນນຳສາຍແບບ ມັນບໍ່ແໜ້ນເນາະ ຕໍ່ມັນຍັງ ມັນ ລົມ ມັນສາຍຕໍ່ຂົ້ວແບັດນະ. ແມ່ນ. ມັນລົມ ບິດ ມັນບິດຢູ່. ແຕ່ມັນດັງຢູ່ບໍ່? ດັງ. ອໍ ມັນດັງ ບໍ່ກ່ຽວກັບສາຍ ມັນໄດ້ສະຕາດກ່ອນນະ. ຍັງເປັນໄດ້ສະຕາດ. ພໍດີຈອດໄປໄວ້ຢູ່ຮ້ານ ແລ້ວກໍຍ່າງມານີ້ເລີຍ. ແມ່ນແລ້ວ ຊິໄດ້ສະຕາດໄດ້ນັ້ນແຫຼະ ເປັນນຳໄດ້. ເອົາ ແລ້ວຊິໄປພຸ້ນ ຊິໄປທັນບໍ່ທັນເຂົາຕິ. ຊິໄປມື້ນີ້ບໍ່? ບໍ່ເປັນຫຍັງ ຊ່າງເພິ່ນວ່າ. ໂທຫານ້ອງກີ້ ເປັນນຳລວມອັນນີ້ ລວມໝໍ້ໄຟ. ກໍບໍ່ຮູ້ວ່າໄປພຸ້ນເປັນພໍດີແລ້ວ. ໂອ້ ຮອດພຸ້ນອັນຕະລາຍເດ້ເນາະ. ໄປຮອດພຸ້ນພີ່ນ້ອງເອີຍ. ແຕ່ວ່າແບັດລືມເຊັກຂອງອ້າຍກໍຄືໜຶ່ງ ຄືນັ້ນ ໄປໄທເດ້ ໄປຂອນແກ່ນ ໄປໃຫ້ເດັກນ້ອຍນັກຮຽນສຸກ ເຊ ເຊ. ແບັດບໍ່? ແບັດເບິດ. ເບິດດີແລ້ວນະ. ມັນໝົດນັ້ນນະເນາະ ໝົດຄຸນນະພາບນັ້ນເລີຍ. ແມ່ນ ແລ້ວມັນລົດລຸ້ນໃໝ່ນີ້ ມັນພວງມາໄລມັນລັອກເລີຍເດ້. ໂອ້ ແຕ່ວ່າມັນບໍ່ໄດ້ຄືຄາວແຕ່ກີ້ເດ້ ໝູນບໍ່ໄດ້ໄປເດ້ ບໍ່ນຸ່ງເອີຍ. ຄັນໄຟບໍ່ມີເນາະ. ແມ່ນ ມັນລັອກເລີຍ ປັກໄປເລີຍ. ອັນນັ້ນເນາະ ຂອງເພິ່ນນະ ລາວຖອດກະແຈ. ແມ່ນ. ລັອກກຶກ ລັອກກຶກເລີຍ ແມ່ນອວຍບໍ່ໄດ້ແລ້ວ. ອວຍບໍ່ໄດ້ເລີຍ. ລຸ້ນໃໝ່ເນາະ. ເວົ້ານົງບໍ່ຮູ້ດອກພີ່ນ້ອງເອີຍ. ມັນຍາກ ເວົ້າ ຖ້າວ່າຈອດທາງຕົງໄປທີ່ໃດໄດ້ ໄດ້. ແຕ່ວ່າເຮົາຈອດທາງຄົດທາງຫຍັງ ເຮົາຊິລ້ຽວມັນບໍ່ໄດ້. ໄປຊື່ເລີຍເນາະ. ຊື່ເລີຍ. ຄໍຫັກເລີຍ. ມັນລັອກແລ້ວ ມັນໝູນໜ້ອຍດຽວຊື່ສ່ຳນີ້. ຖ້າວ່າເຮົາສະຕາດເຄື່ອງແລ້ວມັນກໍຊິ ຄັກບໍ່? ງາມບໍ່? ຄັກກໍຊື້ແຫຼະ. ກໍໄດ້ເຮືອນຫໍແລ້ວ ກ່ອນ ເຮືອນຫໍແລ້ວກ່ອນ ເອົາ ໃໝ່ໆເດ້. ມັນແລ້ວກ່ອນຈັ່ງເອົາເນາະ ເຈົ້າ. ຍັງງາມໝົດນະ. ມັນຊິເອົາຕອນນີ້ມັນກໍບໍ່ຄື. ໃຫ້ເຮືອນໃໝ່ແລ້ວ ທາສີງາມກໍຈັ່ງເອົາເນາະ. ຊິປະຢູ່ໃສ? ຢ່າໄດ້ເວົ້າເຂົ້າຕົວເອງເບິດນະ. ຄັນເອົາແລ້ວກໍແລ້ວໄປເນາະ. ໄປໆ. ໂອເຄ ໂອເຄ ໂດຍ ໂດຍ ເດີນທາງປອດໄພ ໂດຍ ໂດຍ. ຢູ່ດີມີແຮງ. ໂດຍ. ນີ້ຕິບເຂົ້າໃໝ່ ພີ່ນ້ອງ ຍັດເຂົ້າໃຫ້ພ້ອມ. ຂອງກິນຢູ່. ຕິບເຂົ້າຍາຍ ອັນບ່າວຕຽງເຮັດເຮືອນໃຫ້ຢູ່ເຊໂປນ ລາວໃຫ້. ໂດຍ. ລາວເຮັດເອງ. ຄັກຢູ່ ຕິວມັນ ຄັກເລີຍ ມີແຕ່ໄມ້ຕິວ ຕິວ ໂດຍ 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 ເຖົ້າໄປ ໂດຍ ໂດຍ ເຈີກັນ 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 ຄັ້ງແລກໄດ້ມາກິນເຂົ້າ 3 ວັນ ເອີຍ ນີ້ກໍມາ ແວະມານະ ຊິເປັນຫຍັງ ເປັນກັນເອງ ມາໄດ້ມື້ຜູກແຂນ ບໍ່ຕີດອກ ກາຟົງກາເຟ ໄດ້ເຮືອນຜູ້ສາວລາວຢູ່ນີ້ ໃຜ ເຂົາໃຜ ເວົ້າໄປ ເວົ້າໄປຕົວທຽບເນາະ ຢອກໄປເລີຍ ຢອກແກ້ມອີ່ຫຼີບໍ່? ເທື່ອກໍແມ່ນ ບໍ່ ຢູ່ໃສກໍບໍ່ແປກດອກ ເປັນຜູ້ບ່າວເຫັນເນາະ ເວົ້າໄດ້ກໍໄດ້ນະ ບໍ່ຜິດດອກ ຢູ່ໃສກໍຊິເປັນຫຍັງ ໄປກ່ອນເດີ ເອີ ຊົງຜົມດຽວກັບລູກອ້າຍ ເນາະ ເຈນນີ້ ເຈນນີ້ ຈັກປີລະ? ອັນນີ້ຫົກແລ້ວບໍ່? ປີປາຍ ສ່ຳກັນນີ້ ປີ 4 ເດືອນ ສ່ຳກັນເລີຍ ກັນເລີຍ ປີ 4 ເດືອນ ປີ 4 ເດືອນຫັ້ນແຫຼະ. 7 ຂີດ ຫຼັກເນາະ ໄປ ຮະ ຂີ່ຄົນດຽວຢູ່ເນາະ ມັດບໍ່? ຂີ່ຄົນດຽວແລ້ວມັດບໍ່? ຂີ່ຜູ້ດຽວກໍມັດແລ້ວເນາະ ເພິ່ນວ່າມັດ ຢາກຢູ່ທາງຫຼັງນະ ບໍ່ຢາກຂຶ້ນນະ ຢ່າເຮັດເດ້. ບ່າວນົງມາແຕ່ບ້ານຍັງຕອກສະມິງ ຂີ່ກັບບ່າວຕູ້ຍັງສັ່ນໜາວໄດ້ແລ້ວນະ ໜາວເດ້. ໄປ ເຊີນຄັບ ເຊີນຄັບ ໄປ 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 ເຊີນຈ້າ ເຊີນຈ້າ ໂດຍ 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 ຝາກໃຜ? ຝາກຫຍັງ? ຝາກໃຜແຫຼະ? ມາເວົ້າດີໆຢູ່ນີ້ ຄັນຢາກຝາກ ຈັກໜ້ອຍ ກໍມາເວົ້າຈັບເທື່ອແຫຼະ ນີ້ ເດ້ ຝາກໃສ່ ບັງບອງກໍເບິ່ງຢູ່ນີ້ ຝາກຫຍັງ? ເອົາສອງກ່ອງເລີຍ ເອົາ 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 ຄິດຮອດແຮງ ຝາກຫຍັງເດ້ບາດນີ້ ໃຫ້ບໍ່ຈັກ ຝາກແດ່ເດີ ເນາະ ຝາກຫຍັງ? ຝາກຫຍັງ? ຝາກເຮັດຫ້ອງນ້ຳນ້ອງກະເດີຍໃຫ້ແລ້ວ ໂອ້ຍ ຕົວນັ້ນມັນນາທີແລ້ວ ຄິດວ່າຝາກຫຍັງ? ຈັກນີ້ ຕັ້ງໃຈຟັງຈັກເທື່ອ ໃຈຟັງ ກໍຈັ່ງຊັ້ນແຫຼະ ເວົ້າໂລດນະ ເວົ້າໂລດ ໄປຢ້ຽມຢາມເດີ ນ້ອງເພິ່ນຫັ້ນເດີ ໂດຍ ໂດຍ ຮອດນະ ຄິດວ່າຊິຝາກເງິນຝາກຄຳໄປໃຫ້ ໄປຝາກຄວາມຄິດຮອດ ເດີ ໂດຍ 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 ເພິ່ນຊິ ຂະໜາດຖ້າໄດ້ໄປ ໄດ້ໄປເດ້ ຊິໄປໄດ້ຈັກມື້ເດ້ ດຽວ ດຽວເພິ່ນຊິໂທຫາ ໂດຍ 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 ເດີນທາງໄປ ໂດຍ ໂດຍ ໂອເຄ ໂອເຄເດີ ໂອເຄ ໂດຍ ໄປກ່ອນ ໂດຍ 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 ພີ່ນ້ອງເອີຍ ໄປມາ ລົດ 10 ລໍ້ໄປ ລະວັງແດ່ເດ້ ໂອເຄ ພີ່ນ້ອງເອີຍ ໄປແລ້ວ ໂອເຄ. ໄປຫາຄົນພີ່ນ້ອງເນາະ ເດີນທາງປອດໄພເດີ. ກິນແລ້ວ. ໂອເຄ ພີ່ນ້ອງເອີຍເນາະ ຕັນດອກຕັນດັງ ບ່າວລຸງກະ ດີງາມ ບ່າວຕຽງເພິ່ນອອກໄປ ພີ່ນ້ອງເນາະ ມື້ໜຶ່ງ ໄປນຳກັນກະຖືກຢູ່ຫ້າຄົນເນາະ ລວມກັບນ້ອງເມກ ເປັນຫ້າຄົນ ບ່າວໂກ ແມ່ນ ບ່າວໂກ ບ່າວນົງບໍ່ໄດ້ໄປ ພີ່ນ້ອງເນາະ ໄປມີແຕ່ບ່າວຕູນ ບ່າວເຈັບ ບ່າວຜົນ ພີ່ນ້ອງເນາະ ສາມຄົນ ທີມງານລາວໃຕ້ໄປສາມ ພີ່ນ້ອງເນາະ ແລ້ວກະບ່າວຕຽງໄປເປັນຫ້າຄົນ ພີ່ນ້ອງເອີຍເນາະ ລວມເບິດຫ້າຄົນ ບ່າວນົງກັບບ່າວໂກກະຊິອອກເດີນທາງ ພີ່ນ້ອງ ນີ້ຈັກໂມງເລີຍ ມື້ນີ້ 1 ໂມງເນາະ ຮອດພຸ້ນນີ້ 2 ໂມງ ພໍດີ ໂບກໄປໜ້ອຍໜຶ່ງກະເມືອ ໂບກ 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 ທາງເບື້ອງຫຼັງນັ້ນເດ້ ແລ້ວທາງໃນ ທາງເບື້ອງໜຶ່ງແລ້ວລະ ແລ້ວລະບໍ່? ສະບາຍດີເດີ ໂດຍ ມືດ ເບິ່ງ ຂ້າງເບິ່ງໜຶ່ງແຫຼະ. ມືດບໍ່? ມືດລະ ແລ້ວເຮົາບໍ່ ມື້ນີ້ໃຈເບື້ອງຫຼັງ. ເອີ ເບື້ອງຫຼັງ ເບື້ອງເຂົ້າຫຼັງ ເບື້ອງຫຼັງກໍດີ ໄປໂບກເນາະ. ແມ່ນ. ນີ້ຄືປຽກຈັງເລີຍ. 2 ຊົ່ວໂມງເຂົາໂບກພໍດີເລີຍ. ປຽກແທ້. 2 ຊົ່ວໂມງເບື້ອງຫຼັງ. ເບື້ອງໃນນັ້ນແຫຼະບໍ່? ເບື້ອງຂ້າງເບື້ອງນີ້ແຫຼະ. ໃນໃດ? ເອີ ເບື້ອງ ເບື້ອງຫ້ອງອັນນັ້ນນະ ເບື້ອງຫ້ອງສ້ວມຫະ. ໂອ້ ແຕ່ບໍ່ທັນກໍ່ບໍ່? ຍັງ. ຊິໄປກໍ່ ບໍ່ໄດ້ເທພື້ນ ແລ້ວແຕ່ຂ້າງໜຶ່ງຊື່ໆ. ເອົາ ຊິໄປກໍ່ຄັນນັ້ນນະ. ເອີ ໄປກໍ່ ແລ້ວບ່າວນົງຊິກໍ່ ບ່າວໂກຊິໂບກ. ເອີ ເຈົ້າກໍ່ກໍໄດ້ ຂ້ອຍໂບກກໍໄດ້. ເອີ ຊິກໍ່ບ່ອນ ເຈົ້າຊິກໍ່ໝ່ອງໃດ? ກໍ່ບ່ອນໄວ້ນ້ຳມັນເດ້ ອ່າງນ້ຳ. ໂອ້ ເຈົ້າເອີຍ ອ່າງນ້ຳເບື້ອງຂ້າງເບື້ອງນັ້ນ ແຕ່ວ່າຫ້ອງນັ້ນ ແຕ່ວ່າ ແມ່ນ. ເອີ ເບື້ອງນັ້ນ ຂ້ອຍໂບກເບື້ອງຫ້ອງສ້ວມພີ້. ເອີ ລົດຢູ່ນີ້ ເພາະວ່າກໍເປັນຫ່ວງທາງບ່າວຕຽງຢູ່ພີ່ນ້ອງເນາະ ເພິ່ນກໍໄປ ແຕ່ວ່າກໍມີບ່າວເຈັບແດ່ ບ່າວນົງໄປຄືເກົ່າແຫຼະ ໄປກໍເຮົາບໍ່ຮູ້ທາງເນາະ. ແມ່ນ ຄັນໄດ້ຍົກມີຄົນພື້ນທີ່ເດ້. ເອີ ບ່າວເຈັບເພິ່ນຮູ້ເດ້ ບ່ອນຊິໄປແຈກເຄື່ອງຫັ້ນ ບ່ອນທີ່ບ່າວເຈັບເຄີຍໄປແລ້ວພີ່ນ້ອງເນາະ ເພິ່ນໄປຕອນ 2 ເດືອນຫຼັງແຫຼະ. ເອີ ໄປ ຂີ່ລົດຈັກໄປຕິ. ເອີ ເພິ່ນຂີ່ລົດຈັກໄປຫັ້ນແຫຼະພີ່ນ້ອງເນາະ ແຕ່ວ່າພໍດີບ່າວເຈັບໄປກັບບ່າວຝົນ ແລ້ວກໍບ່າວຕູນ ແລ້ວເຂົາກໍຮູ້ພາສານຳແດ່ບັດນີ້. ແມ່ນ. ເອີ ເພາະວ່າພາສາຄືກັນພີ່ນ້ອງເນາະ. ເພາະເຂົາພາສາທາງນັ້ນຄືກັນ ແບບດຽວເລີຍ. ເອີ ດຽວເບິດເຂົາ ແຕ່ວ່າເຮົາໄປອີໂນເນເນາະ. ເຮົາໄປກະໄປຊ່ອຍໄດ້ຢູ່ ແຕ່ວ່າເຮົາຊິເວົ້າພາສາແບບສື່ສານຍາກໆແດ່. ສື່ສານຍາກຢູ່. ເອີ ແຕ່ທາງບ່າວຕູນຢູ່ແດ່ ຫຼືບ່າວນົງກໍເລີຍວ່າໃຫ້ທາງບ່າວຕູນ ພື້ນທີ່ຊະເນາະ ໄປເນາະ. ບ່າວເຈັບໄປກັບບ່າວຝົນ ບ່າວນົງກັບບ່າວໂກກໍຊິເຮັດຫ້ອງນ້ຳນີ້ມາແລ້ວ ດົນແລ້ວພີ່ນ້ອງເນາະ. ເອີ ທາງຜູ້ໃຫຍ່ເພິ່ນກະມອບໃຫ້ດົນແຫຼະ ດົນແລ້ວເດ້ ແຕ່ເພາະວ່າບ່າວນົງຢູ່ນີ້ກະເທົ່າໃດ ເພາະເຮືອນໃຜກະ ຢູ່ໃຜກະ 2 ທິດພີ່ນ້ອງເອີຍເນາະ ຈະເຂົ້າສອງແຫຼະ. ເຂົ້າສອງແລ້ວ ຕັ້ງແຕ່ຄອດພຸ້ນ. ຕັ້ງແຕ່ຄອດໄປຈົນຮອດມື້ນີ້ກະຈະເຂົ້າ 2 ທິດພີ່ນ້ອງເນາະ. ກໍເລີຍຊັກຊ້າເສຍເວລາ ບັດນີ້ທາງຜູ້ໃຫຍ່ເພິ່ນຝາກຄວາມຫວັງໃຫ້ຫັ້ນແຫຼະ ໃຫ້ເຮັດຫ້ອງນ້ຳໃຫ້ມັນແລ້ວ ກໍເລີຍວ່າຊ້າໄປພີ່ນ້ອງເນາະ. ຖ້າບອກກໍແລ້ວແລ້ວ ຄັນວ່າບໍ່ໄດ້ເຄິກໄດ້ຄາໄທນີ້ແຫຼະ ທາງນ້ອງເອວາເພິ່ນບໍ່ໄດ້ທັນເກີດອີ່ຫຍັງຫັ້ນແຫຼະ ແຕ່ບ່າວນົງກະເຮັດແບບພ້າວໆຕອນນັ້ນເນາະ ແຕ່ວ່າມັນກະ ເພາະວ່າເດືອນຄອງພີ່ນ້ອງເນາະ ຟ້າວສ່ຳໃດຄືເກົ່າແຫຼະ ເຮົາບໍ່ຮູ້ວ່າມື້ໃດມື້ໃດນີ້ ກໍເລີຍວ່າບ່າວນົງພັກມື້ນັ້ນ ແລ້ວວ່າຊິໄປ ປັ່ນເຂົ້າແມ່ນບໍ່? ໂດຍ ປັ່ນເຂົ້າແລ້ວກໍຊິໄປມື້ອື່ນນະ. ໂດຍ ເອົາໄປມາ ມາແຕ່ປັ່ນເຂົ້າປຶບເນາະ. ມາແຕ່ປັ່ນເຂົ້າປຶບ ກໍເລີຍວ່າຍາວເລີຍບາດນີ້ ຈົນຮອດມື້ນີ້ເນາະ. ກໍເລີຍວ່າບໍ່ໄດ້ແຊັດບອກທາງຜູ້ໃຫຍ່ເພິ່ນເນາະ ເພາະວ່ານ້ອງກໍບໍ່ມີເວລາຈັກນິເລີຍ ຊິແຊັດບອກທາງຜູ້ໃຫຍ່ເພິ່ນ ທາງພໍ່ເພິ່ນຢູ່ຕ່າງປະເທດນັ້ນແຫຼະ ເພິ່ນກະເຫັນວ່າເຮັດຫ້ອງນ້ຳນີ້ເພິ່ນໝົດເດ້. ຮັບໝົດເລີຍນະເພິ່ນວ່າ ໃຫ້ຈົນແລ້ວພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ງົບນີ້ຍັງນຳບ່າວນົງນີ້ 600,000 ພີ່ນ້ອງເນາະ 600,000 ຫຼືວ່າ 1,000 ບາດນັ້ນແຫຼະ. ຍັງນຳບ່າວນົງງົບສ້າງຫ້ອງນ້ຳນັ້ນແຫຼະ. ຄັນບໍ່ພໍຫຍັງຊິວ່າກັນໃໝ່ພີ່ນ້ອງເນາະ. ຄັນບໍ່ພໍໂຕໃດໂຕໃດຈຶ່ງວ່າກັນ. ກໍ່ກ່ອນ ແລ້ວກະບັດເທພື້ນນຳຫຼັງກໍໄດ້. ເທນີ້ພໍຢູ່ ປູນສອງສອບ ແລ້ວກະຊາຍ ແຕ່ແຮ່ເດ້ຍັງບໍ່ທັນໄປແມ່ນບໍ່? ຍັງເລີຍແຮ່. ຊິຊື້ແຮ່ແຫຼະພີ່ນ້ອງເອີຍເນາະ ເບິ່ງກ່ອນມື້ອື່ນເນາະ. ໂດຍ ຫຼືມື້ນີ້ບໍ່? ທັນບໍ່? ບໍ່ທັນ ບໍ່ທັນເນາະ ມີແຕ່ວ່າເຮົາໄປເຮັດທາງພຸ້ນ. ເຈົ້າກໍຄ່ອຍໂບກໃຫ້ມັນແລ້ວ. ມີແຕ່ມື້ອື່ນເນາະ ຈ້າງ ໄດ້ບ່ອນໜຶ່ງຫັ້ນນະ ມື້ອື່ນຈຶ່ງວ່າ ມື້ອື່ນມີແຕ່ຈ້າງເຂົາໄປໃຫ້ ສົ່ງໃຫ້ເນາະ. ໂດຍ ເອົາລົດນີ້ແຫຼະ ຢູ່ເຮືອນ ລົດບ່າວນົງມີຢູ່ ຈະເອົາລົດຢູ່ນຳບ່າວນົງນີ້ແຫຼະໄປ. ລົງແລ້ວບໍ່? ລົງ ລົງ. ກະເລີຍຊິໄປສືບຕໍ່ມື້ນີ້ ໄປກໍ່ພີ່ນ້ອງເນາະ. ກໍ່ແລ້ວຈະໄປໂບກ ກໍ່ໂບກນະ ໃຫ້ບ່າວໂກເພິ່ນໂຫຼດຄລິບກ່ອນ. ໃຊ້ໄຟບໍ່? ແມ່ນ. ພໍລົງແລ້ວຈະເອົາໄຟຟ້າຢູ່ບ້ານ ກະຢາກເອົາລົງເລີຍ ປະກາດຫາຢູ່. ອ້າວ ບໍ່ມີບໍ່ພະນັກງານຢູ່? ພະນັກງານຢູ່ພຸ້ນແຫຼະ ຢູ່ຕົວເມືອງພຸ້ນແຫຼະ. ປາກຊ່ອງເລີຍ. ບໍ່ ແຖວກົກຕູມບໍ່ມີບໍ່? ເຂົາໄປຢູ່ ເຂົາເຫັນເຂົາໄປຢູ່. ເຂົາໄປຢູ່ຫັ້ນນະ. ກະຖາມເຂົາວ່າ ມາລົງນີ້ເດ້ ໄວຟາຍ ພີ່ນ້ອງ ໃຊ້ໄວຟາຍມັນແຄ່ແນ່ມາເຮືອນເຮົານະ ມັນມີສັນຍານແນ່ນະ. ແມ່ນ. ຖ້າວ່າເຮົາໂຫຼດຄລິບມັນສັນຍານ ແຕ່ວ່າຢູ່ເຮືອນເຮົາກໍຈັກເປັນຫຍັງຕອນນີ້ ຍັງຊິແຈ້ງໄຟຟ້າໄປອີກຕື່ມ. ເປັນຈັງໃດ? ມື້ວານມື້ຊືນມາ ເຮືອນເຂົາມີເບິດໄຟ ແຕ່ເຮືອນຂ້ອຍບໍ່ມີ ສອງສາມຫຼັງ ຂ້າງໆກັນກໍບໍ່ມີ. ດຽວນີ້ໄດ້ຮຸ່ງບໍ່? ຮຸ່ງ. ມັນມາບໍ່? ບັດມາມັນບໍ່. ໄຟຕົກບໍ່ຈັກ. ແບບຢ້ານໄຟລົງສາຍດຽວບໍ່? ຈັກແຫຼະ ມັນໄຟດັບກໍແລ້ວແຫຼະເນາະ. ດັບແລ້ວແຫຼະ. ບໍ່ໄດ້ລົງຄລິບ. ຄືທາງຂ້າງຈັ່ງຊັ້ນຮຸ່ງ ບັດເຮືອນຕົວເອງຫັ້ນໄຟດັບ. ນີ້ບໍ່ເຈີຢູ່ ມາແຕ່ພຸ້ນບໍ່? ເຮັດວຽກບໍ່? ໄປໃສ ບໍ່ເຈີ ໄປໃສ? ມາໃສ ບໍ່ເຈີ? ໄດ້ເຂົ້າບໍ່? ເພາະວ່າຢາກ ບາງທີຊິໃຫ້ເຂົາໄປສົ່ງ ແຕ່ວ່າມື້ອື່ນເນາະ ມື້ອື່ນ ມື້ນີ້ບໍ່ທັນ. ເພາະວ່າເຮົາເລັງໃສ່ໂຕນັ່ງກ່ອນຊະ ເທກັບ ໃຫ້ມັນແລ້ວເນາະ. ໂອເຄ ໄປ ກຽມແລ້ວບໍ່? ຍັງ 6 ນາທີ. 6 ນາທີ ຍັງຫຼາຍເຕີບໄດ້ບັດນີ້. 58 ສຳຫຼວດແລ້ວ ແລ້ວກໍມ້ວນຄົນໄປເລີຍ. ຊື້ເຮັດໂຕງຍັງຊີບກໍໝົດໄປ 2 ລ້ານ ພີ່ນ້ອງເນາະ 2 ລ້ານ 2 ລ້ານ 5 ລວມກັບຊື້ເຂົ້າ 2 ລ້ານ 5 ມັນກໍຖືກຢູ່ປະມານເທົ່າໃດ? ເທົ່າໃດ? 2 ລ້ານ 5 ບໍ່? ຈັກພັນ? 3 6 18 4,000 6 8,000 8,000 8,000 8 8 6 48 8,000. ແມ່ນບໍ່? ບໍ່ຮອດຕິ 8,000 4,000 4,000 ເນາະ. 2 ລ້ານ 2 ລ້ານ 4 4 6 24 ແມ່ນແຫຼະ ແມ່ນ 4,000 4,000 ກວ່າ 4,000 ກວ່າ. ແລ້ວມາລວມກັບນັ້ນ ກັບຜ້າຫົ່ມ ພີ່ນ້ອງເອີຍເນາະ ກໍພໍດີໝົດຢູ່ 5 ລ້ານ 5 ແສນ ໝົດຢູ່ 5 ລ້ານ 5 ແສນ. ຊິໄປແຫຼະ ໃສ່ໂລໂກ້ລົດ 5 ລ້ານ 5 ແສນ ພີ່ນ້ອງເອີຍ 5 ລ້ານ 5 ແສນ ມັນຖືກຢູ່ 8,000 ເນາະ 8,000 ກວ່າ. 5 ລ້ານບໍ່? 5 6 8 48 ແລ້ວເດ້ 9 6 9 6 9 50 56 6 9 96. ເປັນບັດ ຜູ້ນີ້ 9,000 ພີ່ນ້ອງເນາະ ຜູ້ນີ້ 9,000 ເນາະ ເກືອບໝື່ນ. ເກືອບໝື່ນ. ທາງຜູ້ໃຫຍ່ເພິ່ນແຫຼະຢູ່ພຸ້ນ ພີ່ນ້ອງເນາະ ຢູ່ແຄນາດາ ເພິ່ນໃຫ້ທາງບ່າວນົງໄປສະພານບຸນ ພີ່ນ້ອງເອີຍ ໃນຄັ້ງນີ້ແຫຼະ ເພິ່ນກະໃຫ້ນຳທີມງານລາວໃຕ້ເຮົານີ້ແຫຼະ ເພິ່ນໃຫ້ທາງເຮົານີ້ແຫຼະ. ຢ້ານຊີບບໍ່? ແມ່ນ ເພິ່ນວ່າຢ້ານແບບບ່າວຕຽງມາ ກໍໃຫ້ທີມງານລາວໃຕ້ພໍໄດ້ມີເຄື່ອງ ພີ່ນ້ອງເອີຍເນາະ ພໍໄດ້ມີເຄື່ອງໄດ້ໄປແຈກທາງລາວໃຕ້ ພໍໄດ້ຖືໄປນະ ເພິ່ນວ່າ ມີແຕ່ທາງບ່າວຕຽງເພິ່ນ ມັນກະບໍ່ໄດ້ ເພິ່ນວ່າເນາະ ເພິ່ນກໍເລີຍວ່າອີ່ຕົນເພິ່ນນຳແດ່ ມີແຕ່ທາງເພິ່ນນະ ຄ່ານ້ຳມັນ ນ້ຳມັນຫຍັງກະເພິ່ນເດ້ອອກໄປ ພີ່ນ້ອງເອີຍເນາະ ເຮົາໄປນີ້ບໍ່ໄດ້ມີນ້ຳມັນເດ້ ພີ່ນ້ອງເອີຍເນາະ ກິນຢາງຍັງ ພໍ່ເພິ່ນໃຫ້ຢູ່ ພີ່ນ້ອງເນາະ ກໍເລີຍບ່າວນົງກໍຊື້ຖົງເຮັດຖົງຍັງຊີບຫຍັງແຫຼະໝົດ ພີ່ນ້ອງເອີຍເນາະ ກະບ່າວນົງກໍບໍ່ໄດ້ໄປ ມີແຕ່ບ່າວຕຽງ ກະໄດ້ບຸນນຳກັນຄືເກົ່າ ພີ່ນ້ອງເນາະ ເພາະວ່າເພິ່ນໄດ້ແຕ່ມື້ເພິ່ນໂອນມາແຫຼະ ເພິ່ນໄດ້ເງິນມາແຕ່ເພິ່ນໂອນມາໃຫ້ບ່າວນົງພຸ້ນແຫຼະ ເພິ່ນໄດ້ບຸນເນາະ ເທົ່ານັ້ນແຫຼະ ພີ່ນ້ອງເນາະ. ເພິ່ນກະຝາກເບິ່ງຕໍ່ ດຽວເພິ່ນແຈກຈ່າຍໃຫ້ພີ່ນ້ອງທາງເມືອງກະລຶມເນາະ ພີ່ນ້ອງເນາະ ຈະໄປແຈກຈ່າຍທາງນັ້ນອີກຕື່ມ. ເຮົາໂກ້ແລ້ວລະບໍ່ ໂກ້ກາເຟ ແກ້ວກາເຟ ຄືກາເຟບໍ່? ເວລາຈາກມື້ນີ້ ໜ້າຈະແລ້ວມື້ນີ້ຕິ. ແລ້ວເລີຍບໍ່? ແລ້ວ. ເອົາ ວານນີ້ເທົ່າໃດໂລໜຶ່ງ? ຈັກຕິ ຈັກເພິ່ນຂາຍບໍ່? ອີ່ຫວບໍ່? ບໍ່ ບໍ່ ຕາກ ຕາກເອົາ ຕາກແລ້ວກໍຂາຍເດ້. ດຽວນີ້ຕາກແບບຕາກດິບນີ້ບໍ່? ຕາກເຮັດ ຕາກອັນນັ້ນແຫຼະ ແດງຫັ້ນແຫຼ້ວ. ເອົາ ລາຄາດີຢູ່ບໍ່ດຽວນີ້? ກໍຊິເອົາໝາກແຫ້ງມັນແຫຼະ ເອົາລາຄາໝາກແຫ້ງມັນ. ແລ້ວມັນຊິດີບໍ່ລາຄາ? ກະໜ້າຈະດີຢູ່ ປີກາຍກະໂລ 60 70 ບໍ່ ປີກາຍເດ້. ເດີ ກໍດີກວ່າອີ່ຫວເດ້ ຄັນໄດ້ ຮະ ອີ່ຫວດີກວ່າ ແສນ ສົມມຸດແສນປາຍ. ແມ່ນ ອີ່ຫວແສນປາຍ ແຕ່ວ່າໝາກດຳ ເຄີຍໝາກດຳເດ້. ໝາກດຳແລ້ວມັນບໍ່ມີແນວນັ້ນເດ້ ແບບເຮົາໄປຊີເອົານີ້. ແມ່ນ ແບບວ່າ ຫຼຸບ ມາເກັບມາແລ້ວກໍມາຕາກ ຕາກແລ້ວມັນເປັນໝາກດຳນະ ເປັນສີ ຍັງຫຼຸບແນວນັ້ນ. ຮະ ຍັງຫຼຸບ ຫຼຸບກວ່າເຮົາຂາຍໝາກແດງເລີຍ. ເພນ້ອຍ. ພວກຂ້ອຍປີນັ້ນໄດ້ເຮັດ ເຮົາກໍຕາກນັ້ນແຫຼະ. ແມ່ນບໍ່? ຫຼຸບ ເພາະວ່າຄັນວ່າເຈົ້າອີ່ຫວນີ້ຊິໄດ້ ມັນຫ່ຽວ. າ ມາຕອນຂາຍໝາກແດງ ມີນ້ຳເດີ ຍ່ຽວກໍບໍ່ໄດ້ ເຫັນບໍ່ ຂ້ອຍເຊົາເລີຍ ຂ້ອຍຊື້ຈັກ ເສຍເງິນຊື້ 4 ລ້ານ ອ່ຽວກໍບໍ່ໄດ້ເພິ່ນ ແຕ່ກໍທາງ ແຕ່ຫ້ວຍດຳເນາະ ລາຄາມັນຂຶ້ນ ບັດນີ້ເຮົາໄປອ່ຽວ ບັດນີ້ເຂົາ ບັດນີ້ຮອດຍາມເຮົາຂາຍ ບັດນີ້ລາຄາມັນຕົກ ເຈົ້ານີ້ ກໍເປັນໝາກດຳ ເຂົາໄປຊີແລ້ວລຸກ ແມ່ນບໍ່ ເນາະ ເຮົາມາຈັກໂລ ຈັກໂລເຮົາອ່ຽວ ບັດນີ້ມາຫຼຸດ ມາຫຼຸດອີກ ມາຫຼຸດລາຄາຊື້ອີກ ໂອ້ຍ ລຸກ 4-5 ລ້ານ ຂ້ອຍເຊົາ ເຮັດກາງຫັ້ນບໍ່ລຸກ ຮອດຊຸມື້ນີ້ລຸກ ເຂົາຈະປາກເຈົ້າໄປຊີ ຂ້ອຍເຫັນແຕ່ວ່າ ນ້ຳໜັກມັນຍັງລົງ ເພິ່ນເຫັນເອື້ອຍຂ້ອຍນະ ເຮັດປີກາຍນີ້ເດ້ ເພິ່ນເຮັດຢູ່ບ້ານເພິ່ນນະ ມັນ ໄລ່ ເຮັດອັນນີ້ມັນມີນ້ຳ ມີ ເຂົາໄດ້ຍ້ອນນ້ຳມັນ ແຕ່ວ່າເຮົາຢາກໄດ້ຂີ້ມັນຫັ້ນ ໄດ້ ປີລາວເຮົາກໍເຮັດປີນີ້ແຫຼະ ຕົວອັນນີ້ ຕ່າງເນາະ ພໍເພິ່ນເຫັນເອື້ອຍເພິ່ນໄດ້ເຮັດຢູ່ ເຈົ້າຄືເຈົ້າຊິໄດ້ລື່ນໂຕໝາກແດງຫັ້ນບໍ່ ເພາະໝາກເຮົາ ຊື້ໄດ້ປີນັ້ນເນາະ ໝາກແດງມັນສູງ ບັດນີ້ໝາກຂາວຕ່ຳ ໂລໜຶ່ງ 62 62 ພັນ ໂອ້ຍ ລູກແປດ ລູກແປດ ອ່ຽວນີ້ບໍ່ໄດ້ເດ້ ແຕ່ກໍເຮົາກໍບໍ່ຮູ້ເນາະ ເຮົາບໍ່ເຄີຍອ່ຽວເນາະ ພີ່ນ້ອງເອີຍ ລາຄາມັນບໍ່ປົກກະຕິນະ ລາຄາຂອງເຟ ບາງທີກໍເຮົາຂາຍຕອນນີ້ 23 ພັນເນາະ ບັດມື້ອື່ນວັນທີ 20 ວັນທີ 18 ເນາະ ຄືວານນີ້ກໍ 19 ອັນນີ້ ຄືວານນີ້ ເລີ່ມລົງ ລົງ ຂຶ້ນລົງຂຶ້ນຢູ່ຫັ້ນແຫຼະ 18 19 20 21 22 ສ່ຳນັ້ນແຫຼະ ກໍໄປຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ ຮອດ 18 ແລ້ວກໍຮອດ ແຕ່ວ່າໄດ້ບໍ່ກໍໄດ້ ພໍໄດ້ຢູ່ກັບຟົງເຟເນາະ ປີນີ້ຖືວ່າດີແຫຼະສ່ຳນັ້ນ 2,000 ປາຍເດ້ ປີກາຍຕາມທີ່ເຈີນີ້ສູງສຸດ 23 ພັນ 23 ບໍ່ ປີກາຍ ກໍສ່ຳກັນ ປີກາຍສູງສຸດເລີຍ 23 ບໍ່ 23 ປີນີ້ກໍຂຶ້ນເລີຍໄດ້ຮອດ 23 ກໍສ່ຳນັ້ນແຫຼະເນາະ ປີກາຍກໍສ່ຳກັນ ຖາມເບິ່ງ ມັນໜ້າຈະບໍ່ໄດ້ຂຶ້ນໄປອີກແລ້ວ ໜ້າຈະຢູ່ແຕ່ສ່ຳນັ້ນແຫຼະ ສ່ຳນັ້ນແຫຼະ ແລ້ວບໍ່ ໄປພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງໄປບ້ານນ້ອງກະເດີຍກ່ອນ ບ້ານນ້ອງກະເດີຍ ບ້ານນ້ອງບອງພຸ້ນແຫຼະເນາະ ບ້ານນ້ອງອຳພອນ ພີ່ນ້ອງເອີຍເນາະ ມື້ນັ້ນບ່າວນົງບໍ່ໄດ້ບອກນ້ອງອຳພອນ ພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍ ພີ່ນ້ອງເອີຍເນາະ ບໍ່ທວງບໍ່ທັນ ບ່າວນົງກໍຫຼົງໆລືມແລ້ວ ມັນຫຼາຍ ແລ້ວກໍຫຼົງ ພີ່ນ້ອງເອີຍເນາະ ມັນຫຼົງບາດນີ້ນະ ກໍເລີຍບໍ່ໄດ້ບອກຫຼາຍ ແຕ່ວ່ານ້ອງສາລີ ນ້ອງເດີມນີ້ໄດ້ບອກໝົດ ນ້ອງຫານ ພີ່ນ້ອງເນາະ ແລ້ວນ້ອງເດີມນີ້ໄດ້ບອກໝົດ ບ່າວເຈັບ ບ່າວໂພນ ຍັງໄດ້ບອກໝົດນະ ພີ່ນ້ອງເນາະ ແຕ່ວ່ານ້ອງອຳພອນນັ້ນແຫຼະ FC ກໍຖາມຢູ່ວ່ານ້ອງອຳພອນບໍ່ໄດ້ມາບໍ່ ເພາະວ່າບ່າວນົງບໍ່ໄດ້ບອກ ໄປສວນມື້ນັ້ນ ລາວກໍໄປສວນບໍ່ ກໍເຂົ້າໄປຫາເພິ່ນຢູ່ ມື້ນັ້ນ ພໍດີບ່າວໂກກໍເຂົ້າໄປນັ້ນແລ້ວ ກໍເລີຍເຂົ້າໄປຫາເພິ່ນ ແຕ່ວ່າເພິ່ນບໍ່ຢູ່ແລ້ວ ເພິ່ນໄປສວນແລ້ວ ເພິ່ນອອກສວນ ກໍເລີຍ ບໍ່ໄດ້ບອກເພິ່ນເດ້ ນ້ອງກະເດີຍເພິ່ນມາຫານ້ອງບອງ ກໍເລີຍເອົານ້ອງກະເດີຍມາເລີຍມື້ນັ້ນ ໂດຍ ເພາະນ້ອງກະເດີຍບອກແລ້ວເນາະ ໃຫ້ນ້ອງບອງໄປບອກຫັ້ນແຫຼະ ແຕ່ວ່ານ້ອງອຳພອນນີ້ ບ່າວນົງລືມອີ່ຫຼີ ພີ່ນ້ອງເອີຍ ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະ ຢູ່ບ້ານນ້ອງກະເດີຍ ຫຼືບ້ານນ້ອງບອງ ພີ່ນ້ອງເນາະ ຂໍຂອບໃຈຫຼາຍທາງຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມເນາະ ຂໍໃຫ້ຢູ່ດີມີແຮງເໝິດສູ່ໆຄົນເດີ ພີ່ນ້ອງເອີຍເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເອີຍ ໄປ ບາຍບາຍ.